ສຳລັບເຈົ້າຂອງລົດບັນທຸກ ເຊັ່ນວ່າ ລົດຮຸນໄດຫົກລໍ້, 10 ລໍ້, 12 ລໍ້ ຫຼື ຫຼາຍກວ່ານັ້ນ, ລົດລາກ, ລົດເກເນາະ, ໃຫ້ມາຟັງຄລິບນີ້. ທ່ານມາບໍລິການລູກຄ້າຂອງອິນສະບາຍຢູ່ໃນແອັບຂອງພວກເຮົາ, ທ່ານຈະໄດ້ປະໂຫຍດຫຼາຍກວ່າທີ່ທ່ານຄິດ. ເຊັ່ນວ່າ ທ່ານຈະໝົດຄ່າໃຊ້ຈ່າຍເລື່ອງການເຂົ້າເດີ່ນ, ທ່ານຈະໝົດຄ່າໃຊ້ຈ່າຍເລື່ອງການໄປຕິດຕໍ່ລູກຄ້າ ເປັນນາຍໜ້າ ເປັນອີ່ຫຍັງເຂົ້າໄປ. ທ່ານມາບໍລິການຢູ່ໃນແອັບອິນສະບາຍຂອງພວກເຮົາ, ພຽງແຕ່ລູກຄ້າເອີ້ນທ່ານ, ທ່ານກໍໄປບໍລິການລູກຄ້າເຖິງທີ່ໄດ້ເລີຍ. ນີ້ເຮັດໃຫ້ທ່ານມີອໍເດີຈຳນວນຫຼາຍເຂົ້າມາ, ເຮັດໃຫ້ທ່ານເພີ່ມຍອດຂາຍໃນທຸລະກິດ ຫຼືວ່າການບັນທຸກສິນຄ້າຂອງທ່ານ, ເຮັດໃຫ້ທ່ານໄດ້ປຽບຄູ່ແຂ່ງ ຫຼືວ່າຄົນທີ່ເຮັດທຸລະກິດຄືກັບທ່ານ. ການທີ່ມາບໍລິການຢູ່ໃນແອັບອິນສະບາຍຂອງພວກເຮົາ ບໍ່ໄດ້ໝາຍຄວາມວ່າທ່ານເອົາລົດຂອງທ່ານມາລົງບັນຊີຢູ່ໃນແອັບອິນສະບາຍ ແລ້ວທ່ານບໍ່ມີໂອກາດໄດ້ໄປຮັບເຄື່ອງ ຫຼືວ່າໄປບໍລິການລູກຄ້າຢູ່ນອກ, ບໍ່ໄດ້ໝາຍຄວາມແບບນັ້ນ. ທ່ານມາບໍລິການຢູ່ໃນແອັບອິນສະບາຍຂອງພວກເຮົາ ພຽງແຕ່ເປັນຊ່ອງທາງໜຶ່ງຫາລູກຄ້າເພີ່ມໃຫ້ທ່ານ. ປັດຈຸບັນນີ້ຂ້າພະເຈົ້າເຫັນວ່າຢູ່ໃນໂຊຊຽວມີເດຍ ເຊັ່ນວ່າເຟສບຸກ ຫຼືວ່າຕິກຕັອກ ຫຼືວ່າຢູທູບ, ລົດບັນທຸກຈຳນວນຫຼາຍໄດ້ໂພສເຂົ້າໄປສ້າງກຸ່ມ ສ້າງເພຈເນາະ. ແຕ່ວ່າການເຂົ້າໄປສ້າງກຸ່ມຢູ່ໃນໂຊຊຽວມີເດຍນັ້ນ ມັນມີຂໍ້ດີບໍ່? ມັນກໍດີຢູ່ແລ້ວ, ແຕ່ແອັບອິນສະບາຍຈະມີຂໍ້ດີທີ່ຫຼາຍກວ່ານັ້ນ. ເຊັ່ນວ່າ ຢູ່ໃນກຸ່ມຂອງເຟສບຸກ ຫຼືວ່າໂຊຊຽວມີເດຍນັ້ນ, ລູກຄ້າເຂົ້າມາເບິ່ງໂພສຂອງທ່ານແລ້ວ, ລູກຄ້າຍັງຕ້ອງການຕິດຕໍ່ທ່ານອີກເທື່ອໜຶ່ງ, ລູກຄ້າຍັງຕ້ອງສອບຖາມລາຄາ, ລູກຄ້າຍັງຕ້ອງຖາມ ໂທຫາວ່າທ່ານວ່າງຫຼືບໍ່ວ່າງ. ນີ້ຄືເປັນຂໍ້ເສຍເວລາຂອງລູກຄ້າ. ແຕ່ຢູ່ໃນແອັບອິນສະບາຍຂອງພວກເຮົາ, ແມ່ນລູກຄ້າເຂົ້າມາໃນແພລດຟອມປຶບ, ລູກຄ້າຈະໄດ້ເຫັນລົດທີ່ໂພສຢູ່ໃນແອັບອິນສະບາຍ. ພວກທີ່ໂພສຢູ່ໃນແອັບອິນສະບາຍນັ້ນ ໝາຍຄວາມວ່າຍັງວ່າງເນາະ, ລູກຄ້າສາມາດບຸກຄິງໄດ້ເລີຍ. ນີ້ຄືຂໍ້ໄດ້ປຽບ. ເຖິງທ່ານຈະຢູ່ໃສຢູ່ໃສເນາະ, ລູກຄ້າກໍເຫັນທ່ານໝົດ ແລະ ທ່ານພຽງແຕ່ໃຊ້ເວລາໂພສຄັ້ງດຽວ, ທ່ານຈະບໍລິການໄດ້ຕະຫຼອດໄປ. ນີ້ຈຶ່ງເປັນຂໍ້ໄດ້ປຽບ ເຮັດໃຫ້ການບໍລິການ ຫຼື ການນຳໃຊ້ແພລດຟອມທີ່ເປັນຂອງແອັບອິນສະບາຍນີ້ ຕອບໂຈດ ແລະ ຕອບສະໜອງຄວາມຕ້ອງການຫຼາຍທີ່ສຸດ. ສະນັ້ນ ຂ້າພະເຈົ້າຂໍເຊີນຊວນ ຖ້າທ່ານໃດມີລົດບັນທຸກເປັນຂອງຕົວເອງ ຫຼືວ່າມີລົດເຊົ່າ, ມີລົດທີ່ວ່າຍັງກຳລັງຜ່ອນ, ຢາກຫາລູກຄ້າເພີ່ມເຕີມ, ສາມາດເຂົ້າມາບໍລິການຢູ່ໃນແອັບອິນສະບາຍຂອງພວກເຮົາ. ພວກເຮົາຈະບໍ່ແມ່ນແພລດຟອມທີ່ໃຫ້ທ່ານມາລົງທະບຽນແລ້ວໃຫ້ເງິນເດືອນ, ຈະບໍ່ແມ່ນແບບນັ້ນ. ພຽງແຕ່ພວກເຮົາໃຊ້ແພລດຟອມໃຫ້ທ່ານມີລູກຄ້າເພີ່ມຂຶ້ນ, ໃຫ້ທ່ານສະດວກຂຶ້ນ ແລະ ໃຫ້ລູກຄ້າເລືອກໄດ້ທ່ານໄວຂຶ້ນເທົ່ານັ້ນ. ຂໍຂອບໃຈ.